ຈານ. ຫຼານມີຊື່ວ່າ ນາງ ໂຕມີ ສາຍສະໝອນ ເປັນນັກສຶກສາພະຍາບານ ສາຍກົງ ລຸ້ນທີ 15. ມື້ນີ້ຈະມາສາທິດການລ້າງບາດແຜ. ຂັ້ນຕອນທຳອິດ ລ້າງມືໃຊ້ສະບູຫ້າຂັ້ນຕອນ. ສະບາຍດີເອື້ອຍ, ນ້ອງມີຊື່ວ່າໂຕມີ. ມື້ນີ້ຈະມາລ້າງບາດແຜໃຫ້ເອື້ອຍເດີ້ ເພື່ອຜ່ອນຄາຍການຕິດເຊື້ອ ການອັກເສບ. ຂໍອະນຸຍາດເດີ້ເອື້ອຍເດີ້. ແປ້ຂອງເອື້ອຍແລ້ວເດີ.